ເພື່ອສະແດງຄວາມອາໄລຮັກຢ່າງສຸດຊຶ້ງ, ຫຼາຍແຂວງໄດ້ເຂົ້າວາງພວງມາລາໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ສະພາປະຊາຊົນນະຄອນຫຼວງວຽງຈັນ, ນຳໂດຍສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ນຳພາຄະນະເຂົ້າວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ວັນທີ 4 ເມສາ 2025 ແຂວງບໍລິຄຳໄຊ ນຳໂດຍສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າແຂວງບໍລິຄຳໄຊ ນຳພາຄະນະເຂົ້າວາງພວງມາລາ ເພື່ອສະແດງຄວາມຮູ້ບຸນຄຸນ ແລະ ຄວາມອາໄລອາວອນຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ວັນທີ 5 ເມສາ 2025 ແຂວງໄຊຍະບູລີ ນຳໂດຍສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າແຂວງໄຊຍະບູລີ ພ້ອມຄະນະ ໄດ້ເຂົ້າວາງພວງມາລາໄວ້ອາໄລເຖິງສະຫາຍພົນເອກ ຄຳໄຕ ສີພັນດອນ ແລະ ໄດ້ເຊັນຄຳໄວ້ອາໄລມີເນື້ອໃນວ່າ ອາໄລຮັກເຖິງດວງວິນຍານພົນເອກ ຄຳໄຕ ສີພັນດອນ. ວັນທີ 5 ເມສາ 2025 ຄະນະບໍລິຫານງານພັກແຂວງຫຼວງນ້ຳທາ ນຳໂດຍສະຫາຍ ຄຳຟອງ ອິນມະນີ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ ນຳພາຄະນະວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ແລະ ໄດ້ຂຽນປຶ້ມໄວ້ອາໄລວ່າ ການຈາກໄປຂອງປະທານ ຄຳໄຕ ສີພັນດອນ ເປັນການສູນເສຍຜູ້ນຳທີ່ເຄົາລົບຮັກ, ຜູ້ນຳທີ່ລ້ຳເລີດ ແລະ ເກັ່ງກ້າອາດຫານໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ຄະນະບໍລິຫານງານພັກແຂວງ, ປະຊາຊົນຊາວແຂວງຫຼວງນ້ຳທາທຸກຖ້ວນໜ້າ ຂໍຈົດຈຳຄຸນງາມຄວາມດີຂອງທ່ານຕະຫຼອດໄປ. ແຂວງສະຫວັນນະເຂດ ນຳໂດຍສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເຈົ້າແຂວງແຂວງສະຫວັນນະເຂດ. ພ້ອມນັ້ນຍັງໄດ້ເຊັນປຶ້ມໄວ້ອາໄລວ່າ ຂໍສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ເຖິງສະຫາຍພົນເອກ ຄຳໄຕ ສີພັນດອນ. ຂໍໃຫ້ດວງວິນຍານຂອງສະຫາຍຈົ່ງໄປສູ່ສຸຄະຕິເຖີດ.